ຍ ພີ່ນ້ອງເອີຍ ມາຈົກຖ່ານຊ່ອຍພໍ່ຕາແມ່ນາຍ ຢູ່ບ້ານເມຍ. ໂອ້ ບໍ່ທຳມະດາ ແຕ່ວ່າສິນຄ້າຂາຍຄືເກົ່າເດີ ຢາດີຕັງຊົງ ແຈ່ວປາແດກຄືເກົ່າ ພີ່ນ້ອງເອີຍ. ເຖິງວ່າຫົວໝຸນຫົວມຸງອີ່ຫຍັງກໍຂາຍຄືເກົ່າ. ໂອ້ຍ ເຮີ້ຍ ເມື່ອຍ. ເຈົ້າກໍເບິ່ງນີ້ພີ່ນ້ອງເນາະ ປານນັ້ນຍັງມີຄົນເບື່ອຄົນຊັງເຮົາອີກ ຢ້ານເຮົາຈະລ່ຳຈະລວຍ ຂີ້ສຽດຕັນຫຶງຜົວເມຍເຮົາອີກເນາະ. ເບິ່ງນີ້ແມ ເຮັດວຽກນະ ເຂົ້າຂຸມຖ່ານເປື້ອນບໍ່ເປື້ອນ ມອງບໍ່ມອງ. ເອີຍ ຢ່າຟ້າວຄຽດຟ້າວຊັງກັນເດີ. ຄຽດ ເພື່ອຊິຊັງຕາຍ ຢ້ານແຕ່ລ່ຳແຕ່ລວຍ. ໂອ້ຍ ຢ່າປ່ອຍກວ່ານີ້ເດ້. ພໍ່ຕາກັບແມ່ນາຍຢ້ານເຂົ້າກ້ອງ ວ່າຍນ້ຳໜີໝົດ. ມັນກັນທາງເດີ ທາງນີ້ຫວາ ແມ່ນ ງາມຫັ້ນນະ. ມັນແມ່ນ ອັນບໍ່ຈຳນີ້ເຮົາເອົາອອກ. ໄປທາງເຮົາ. ຊ່ວງນີ້ບໍ່ທັນຝາກສິນຄ້າໃຫ້ພີ່ນ້ອງເດີ. ຜູ້ໃດສັ່ງຢາດີຕັງຊົງ ໃສ່ ສັ່ງແຈ່ວປາແດກ ສັ່ງລຳໂພງກະ ຮອດມື້ມາຊິໄປຝາກເຮີ. ດຽວນີ້ເຮັດຖ່ານກ່ອນ ຍາມນີ້ຍາມໄຮ່ຍາມນາແລ້ວ ຍາມໄຮ່ຍາມສວນ ເຮັດຖ່ານແລ້ວກໍຕີພ້າຕີມີດຕີແຫວກເນາະ ລົງໄຮ່ລົງນາພີ່ນ້ອງເອີຍ.